ມາດີ ໜຶ່ງ ສອງ ສາມ. Passport to Success. ການສື່ສານ ແລະ ການປະຕິບັດໜ້າທີ່ຮ່ວມກັບເພື່ອນຮ່ວມງານ ແລະ ລູກຄ້າຢ່າງມີປະສິດທິພາບ. ການຮຽນຮູ້ເຖິງວິທີການສື່ສານລະຫວ່າງເພື່ອນຮ່ວມງານ ແລະ ລູກຄ້າ ຖືວ່າເປັນສິ່ງສຳຄັນສຳລັບຜູ້ປະຕິບັດໜ້າທີ່ໃນຂະແໜງການບໍລິການ ແລະ ທ່ອງທ່ຽວ. ທັກສະໃນການຕິດຕໍ່ສື່ສານທີ່ດີສົ່ງຜົນເຮັດໃຫ້ການບໍລິການດີ ແລະ ໜ້າປະທັບໃຈ. ທັກສະໃນການສື່ສານບໍ່ດີຈະເຮັດໃຫ້ເກີດຄວາມເຂົ້າໃຈຜິດ ແລະ ເຮັດໃຫ້ລູກຄ້າບໍ່ພໍໃຈໄດ້. ຫຼັງຈາກສຶກສາຈົບຕອນທ້າຍຂອງພາກນີ້, ທ່ານຈະມີຄວາມເຂົ້າໃຈກ່ຽວກັບ ໜຶ່ງ ຂັ້ນຕອນຂອງການຕິດຕໍ່ສື່ສານ, ສອງ ອຸປະສັກສົ່ງຜົນຕໍ່ຄວາມສຳເລັດຂອງການສື່ສານ, ສາມ ທັກສະການເວົ້າ ແລະ ການຟັງ, ສີ່ ລັກສະນະຂອງການສື່ສານທີ່ບໍ່ແມ່ນຄຳເວົ້າ, ຫ້າ ພື້ນຖານການວາງຕົວ, ຫົກ ການໃຫ້ບໍລິການໃນສະຖານະການທີ່ແຕກຕ່າງກັນ. ຂັ້ນຕອນຂອງການສື່ສານ. ຄວາມສາມາດໃນການສື່ສານກັບຄົນອື່ນເປັນສິ່ງສຳຄັນຕໍ່ກັບຄວາມສຳເລັດສ່ວນຕົວ ແລະ ຄວາມສຳເລັດໃນໜ້າທີ່ການງານ. ຄວາມຄິດ, ຄວາມຮູ້ສຶກ, ການເຂົ້າລະຫັດ, ການສົ່ງຂໍ້ມູນ, ການຖອນລະຫັດ, ຄວາມຄິດ, ຄວາມຮູ້ສຶກ, ການເຂົ້າລະຫັດ, ຜົນຕອບຮັບ, ການຖອດລະຫັດ. ຫຼັກການທີ່ນຳໄປສູ່ຄວາມສຳເລັດມີດັ່ງນີ້. ໜຶ່ງ ຕ້ອງຮັບປະກັນວ່າຂໍ້ຄວາມມີຈຸດປະສົງທີ່ແນ່ນອນ. ສອງ ສົ່ງຂໍ້ຄວາມທີ່ເໝາະສົມ ແລະ ກົງກັບຄວາມສົນໃຈ ແລະ ຄວາມສາມາດຂອງຜູ້ຮັບ. ສາມ ຫຼີກເວັ້ນການໃຊ້ຄຳສັບທີ່ບໍ່ຈຳເປັນ. ສີ່ ເລືອກໃຊ້ຄຳສັບທີ່ສາມາດເຂົ້າໃຈງ່າຍ. ຫ້າ ຮັບປະກັນວ່າຂໍ້ຄວາມນັ້ນຊັດເຈນ ແລະ ກະທັດຮັດ, ອອກສຽງ, ສຳນຽງ ແລະ ລະດັບສຽງທີ່ຖືກຕ້ອງ. ການສື່ສານທີ່ບໍ່ເຂົ້າໃຈນັ້ນອາດພາໄປສູ່ບັນຫາ, ດັ່ງເລື່ອງລາວທີ່ແຕ່ງຂຶ້ນຕໍ່ໄປນີ້. ເຮົາຈະສື່ສານເວລາທີ່ຕ້ອງການເທົ່ານັ້ນ. ຄວາມຈິງ, ເຮົາມີການຕິດຕໍ່ສື່ສານກັນໝົດມື້ໂດຍທີ່ບໍ່ຮູ້ຕົວ. ພະນັກງານອາດເມື່ອຍ, ແຕ່ຫົວໜ້າຄິດວ່າເຂົາເຈົ້າຂີ້ຄ້ານ. ຄຳເວົ້າແຕ່ລະຄຳນັ້ນມີຄວາມໝາຍດຽວກັນກັບທຸກຄົນ. ຄຳເວົ້າແຕ່ລະຄຳມີຄວາມໝາຍແຕກຕ່າງກັນອອກໄປສຳລັບແຕ່ລະຄົນ. ສ່ວນຫຼາຍແລ້ວພວກເຮົາສື່ສານກັນດ້ວຍຄຳເວົ້າ. ສ່ວນຫຼາຍພວກເຮົາສື່ສານກັນດ້ວຍພາສາກາຍ. ບາງຄົນເວົ້າແນວໜຶ່ງ, ສະແດງອອກແນວໜຶ່ງ. ການສະແດງອອກ, ການສື່ສານໂດຍໃຊ້ພາສາກາຍແມ່ນສື່ສານໂດຍທີ່ບໍ່ມີສຽງ. ການຫົວ ແລະ ການໄຫ້ທັງໝົດນີ້ລ້ວນແຕ່ແມ່ນໜຶ່ງໃນປະເພດຂອງການສື່ສານໂດຍໃຊ້ພາສາກາຍ. ຮູບແບບການສື່ສານທີ່ດີທີ່ສຸດແມ່ນການສື່ສານແບບທາງດຽວ. ທັງຜູ້ເວົ້າກັບຜູ້ຟັງຕ້ອງການມີສ່ວນໃນບົດສົນທະນາ. ຂໍ້ຄວາມທີ່ທ່ານສົ່ງອອກແມ່ນຂໍ້ຄວາມດຽວກັນທີ່ເຂົາຈະໄດ້ຮັບ. ຄຳເວົ້າມີຄວາມໝາຍແຕກຕ່າງກັນກັບແຕ່ລະຄົນ, ດັ່ງນັ້ນ ການສົ່ງຂໍ້ຄວາມຕ້ອງຕົງປະເດັນ ແລະ ກະທັດຮັດ. ບໍ່ມີກໍລະນີທີ່ວ່າຮັບຂໍ້ມູນຫຼາຍເກີນໄປ. ການທີ່ມີຂໍ້ມູນໜ້ອຍເກີນໄປເປັນສິ່ງທີ່ບໍ່ດີ, ຫຼາຍເກີນໄປກໍອາດຈະເຮັດໃຫ້ສັບສົນ. ອຸປະສັກທີ່ມີຜົນຕໍ່ຄວາມສຳເລັດຂອງການສື່ສານ. ຈາກເລື່ອງທີ່ແຕ່ງຂຶ້ນກ່ຽວກັບຂັ້ນຕອນຂອງການສື່ສານນີ້ແລ້ວ, ຍັງມີອຸປະສັກອື່ນໆອີກທີ່ສາມາດເຮັດໃຫ້ປະສິດທິພາບການສື່ສານຂອງທ່ານນັ້ນຫຼຸດລົງ. ເອົາສຽງມົນແຊວ, ອຸນຫະພູມ ແລະ ຄວາມບໍ່ສະດວກສະບາຍ, ເລືອກສະຖານທີ່ສົນທະນາທີ່ມີຄວາມສະຫງົບ ແລະ ບໍ່ມີສິ່ງລົບກວນ. ຄົນເຮົາມີລະດັບຄວາມຮູ້ພື້ນຖານທີ່ແຕກຕ່າງກັນ, ບໍ່ວ່າຈະເປັນລະດັບການສຶກສາ ແລະ ປະສົບປະການ. ຈົ່ງໃຊ້ພາສາທີ່ຖືກຕ້ອງເພື່ອໃຫ້ການສື່ສານປະສົບຄວາມສຳເລັດ. ການເລີ່ມສົນທະນາໃນເວລາທີ່ບໍ່ເໝາະສົມອາດເປັນຜົນເສຍໄດ້. ເວລາທີ່ດີທີ່ສຸດສຳລັບການສື່ສານແມ່ນເວລາທີ່ທັງສອງຝ່າຍນັ້ນພ້ອມທີ່ຈະສົນທະນາກັນ. ອາລົມ, ຄວາມຮູ້ສຶກ ສາມາດກາຍເປັນອຸປະສັກຕໍ່ການສື່ສານໄດ້. ທ່ານອາດຈະຕ້ອງການຈັດການປະຊຸມທີ່ບໍ່ເປັນທາງການ. ຖ້າມັນເຮັດໃຫ້ບາງຄົນເກີດໃຈຮ້າຍ, ກໍອາດເຮັດໃຫ້ການປະຊຸມບໍ່ປະສົບຜົນສຳເລັດ. ບຸກຄະລິກຂອງຜູ້ເວົ້າ ແລະ ຜູ້ຟັງອາດເຮັດໃຫ້ເກີດມີບັນຫາສື່ສານໄດ້. ບາງຄັ້ງຜູ້ຟັງອາດປະຕິເສດຂໍ້ຄວາມທີ່ສົ່ງມາທັນທີ. ຄວາມມັກ ແລະ ບໍ່ມັກອາດເປັນຜົນກະທົບຕໍ່ຄວາມຕັ້ງໃຈຂອງການສື່ສານໄດ້. ການຕັດສິນກ່ຽວກັບຄວາມຮູ້ສຶກທີ່ທ່ານມີຕໍ່ກັບສິ່ງໃດສິ່ງໜຶ່ງອາດມີຜົນທາງດ້ານບວກ ຫຼື ລົບ. ຕົວຢ່າງ, ຫຼີກລ່ຽງການບໍ່ຮ່ວມມືກັບເພື່ອນຮ່ວມງານຍ້ອນເຂົາເຈົ້າມີພື້ນຖານການສຶກສາທີ່ຕ່ຳກວ່າ ອາດຈະມີອະຄະຕິດ້ານລົບ. ທັງສອງກໍລະນີນີ້ທ່ານຄວນເບິ່ງເປັນລາຍຜົນ. ຖ້າທ່ານພຽງແຕ່ສົ່ງຂໍ້ມູນສ່ວນໜຶ່ງ ແລະ ຄິດວ່າຜູ້ຟັງມີຄວາມຮູ້ ແລະ ຄວາມຄິດໃນລະດັບດຽວກັນກັບທ່ານ, ຄວນໃຊ້ຄຳເວົ້າທີ່ຜູ້ຟັງເຂົ້າໃຈ ແລະ ປ່ອຍໃຫ້ເຂົາເຈົ້າຕັ້ງຄຳຖາມ ເພື່ອຮັບປະກັນວ່າເຂົາເຈົ້າເຂົ້າໃຈໃນສິ່ງທີ່ທ່ານເວົ້າ. ຄວາມກົດດັນສາມາດເປັນຜົນດີ ແລະ ຜົນເສຍ, ແລະ ທຸກຄົນສະແດງທ່າທາງທີ່ແຕກຕ່າງກັນ. ຄວາມກົດດັນຕ້ອງຖືກຄວບຄຸມ ແລະ ວິທີທີ່ມີປະສິດທິຜົນທີ່ສຸດ ຄືການວາງແຜນກ່ອນລ່ວງໜ້າ. ທັກສະການເວົ້າ ແລະ ການຟັງ. ທ່ານຄວນພັດທະນາທັກສະໃນການເວົ້າ ແລະ ການຟັງໃຫ້ດີທີ່ສຸດ ເພື່ອຊ່ວຍໃຫ້ທ່ານນັ້ນປະສົບຜົນສຳເລັດໃນການປະຕິບັດງານ. ການເວົ້າທີ່ປະສົບຜົນ ບໍ່ວ່າຈະເປັນການນຳສະເໜີຕໍ່ກຸ່ມ ຫຼື ການສົນທະນາແບບສ່ວນຕົວ ກໍລ້ວນແຕ່ຕ້ອງການ ໜຶ່ງ ພາກເປີດຫົວເລື່ອງ, ສອງ ເນື້ອໃນທີ່ສຳຄັນຂອງເລື່ອງ, ສາມ ການສະຫຼຸບ. ພາກເປີດຫົວເລື່ອງຄວນດຶງດູດຜູ້ຟັງໃຫ້ເກີດຄວາມສົນໃຈ ກ່ອນທີ່ຈະເລີ່ມຕົ້ນບັນລະຍາຍ ຕ້ອງມີການວາງແຜນ. ການດຶງດູດຜູ້ຟັງໄດ້ນັ້ນ ຕ້ອງບອກກ່ຽວກັບສິ່ງທີ່ທ່ານໄດ້ກຽມມາຈະເວົ້າໃນມື້ນີ້. ຄວນໃຊ້ສາຍຕາທີ່ເໝາະສົມກັບຜູ້ຟັງ ແລະ ສຳນຽງຄຳເວົ້າຕາມຈັງຫວະ. ສະຫຼຸບຄືນບັນຫາທີ່ສຳຄັນໃຫ້ກະຈ່າງແຈ້ງ ແລະ ສັງລວມຄືນສິ່ງທີ່ທ່ານຕ້ອງການໃຫ້ເຂົາເຈົ້ານັ້ນປະຕິບັດຕາມ. ລະດັບຂອງສຽງ, ນ້ຳສຽງ ແລະ ຈັງຫວະຂອງການເວົ້າ. ຖ້າສຽງຂອງທ່ານດັງເກີນໄປ, ຜູ້ຟັງຈະຄິດວ່າທ່ານມີຄວາມແຂງກະດ້າງ. ຖ້າສຽງຂອງທ່ານຄ່ອຍເກີນໄປ, ຜູ້ຟັງບໍ່ສາມາດໄດ້ຍິນທ່ານ. ສຽງລະດັບກາງແມ່ນດີທີ່ສຸດ. ໃຊ້ສຽງພໍດີ ເພື່ອບໍ່ໃຫ້ຄົນອື່ນນັ້ນສັບສົນ. ເນັ້ນສຽງດັງຂຶ້ນເວລາທີ່ທ່ານເວົ້າສິ່ງທີ່ສຳຄັນ. ໃຊ້ສຽງທີ່ມ່ວນຊື່ນເວລາທີ່ທ່ານຕະຫຼົກ. ຢ່າເວົ້າຊ້າເກີນ ແລະ ຢ່າເວົ້າໄວເກີນ. ການເວົ້າໃຫ້ຖືກຕ້ອງ ແລະ ເໝາະສົມ. ການບັນຍາຍຂອງທ່ານຕ້ອງເໝາະສົມກັບສະຖານະການ. ຕົວຢ່າງ, ບຸກຄົນໜຶ່ງເວົ້າຄ່ອຍ, ທ່ານກໍຕ້ອງຕອບກັບສຽງຄ່ອຍ ເພື່ອສະແດງວ່າທ່ານເຂົ້າໃຈການສົນທະນາດັ່ງກ່າວ ແມ່ນການສົນທະນາເປັນສ່ວນຕົວ. ພ້ອມນັ້ນຕ້ອງພະຍາຍາມຄວນເອົາໃຈໃສ່ກ່ຽວກັບຄວາມຕື່ນຕົວ, ສະແດງເຖິງຄວາມສົນໃຈຂອງທ່ານ, ຄວາມກະຈ່າງແຈ້ງ, ໃຫ້ແນ່ໃຈວ່າທ່ານຜູ້ຟັງນັ້ນໄດ້ຍິນທ່ານໂດຍປາສະຈາກການຖາມຄືນ, ຄວາມຊັດເຈນ, ສະແດງຄວາມຮູ້ສຶກຂອງທ່ານຜ່ານນ້ຳສຽງເວົ້າຢ່າງເປັນທຳມະຊາດ, ຄວາມສຸພາບຮຽບຮ້ອຍ, ສຸພາບຮຽບຮ້ອຍ ແລະ ເປັນມິດ. ທັກສະການຟັງ. ການຟັງ ແລະ ການໄດ້ຍິນແມ່ນບໍ່ຄືກັນ. ການໄດ້ຍິນແມ່ນການຮັບຟັງແບບຜິວເຜີນເທົ່ານັ້ນ, ແຕ່ການຟັງແມ່ນຕ້ອງອາໄສສະມາທິຢ່າງຕັ້ງໃຈ. ການເປັນນັກຟັງທີ່ດີນັ້ນສາມາດພັດທະນາໄດ້, ບໍ່ຄືກັນກັບການໄດ້ຍິນ. ເຈົ້າຕ້ອງມີຄວາມກະຕືລືລົ້ນໃນການຟັງທີ່ແນ່ວແນ່. ອຸປະສັກໃນການຟັງ. ທ່ານອາດກາຍເປັນຄົນທີ່ໃຈລອຍໄດ້ ຖ້າສິ່ງທີ່ທ່ານກຳລັງຄິດຢູ່ໜ້າສົນໃຈກວ່າສິ່ງທີ່ຜູ້ເວົ້າກຳລັງເວົ້າ. ທ່ານອາດເສຍເນື້ອຫາທີ່ສຳຄັນໄປ ຖ້າຫາກທ່ານເອົາແຕ່ຈົດບັນທຶກແຕ່ຢ່າງດຽວ. ມີຄົນຈຳນວນຫຼາຍວາງທ່າວ່າເປັນນັກຟັງທີ່ດີ, ແຕ່ຜູ້ເວົ້າກໍສາມາດສັງເກດໄດ້ວ່າ ຜູ້ຟັງຜູ້ໃດເປັນຄົນທີ່ຕັ້ງໃຈຟັງແທ້ໆ. ສາເຫດຂອງການຟັງທີ່ບໍ່ມີປະສິດທິຜົນ. ມີສຽງມົນແຊວ ແລະ ສິ່ງລົບກວນຫຼາຍເກີນໄປ. ການຄິດຫາສິ່ງອື່ນໆ. ການສຸມໃສ່ຄວາມຄິດອັນດຽວ ແລະ ຂາດຄວາມສົນໃຈຂໍ້ມູນທັງໝົດ. ມີຄວາມຮູ້ສຶກທີ່ເປັນອະຄະຕິຕໍ່ຜູ້ບັນລະຍາຍ. ບໍ່ຕັ້ງໃຈຟັງ. ຈົດ ແລະ ບັນທຶກຫຼາຍເກີນໄປ. ສົນທະນາກັບຄົນໃນກຸ່ມ ແລະ ຜູ້ອື່ນໆ. ຂາດຄວາມຕ້ອງການທີ່ຈະຟັງ. ຫຼັກການຂອງຮູບແບບການຟັງ. ຕັດສິນໃຈທີ່ຈະຮັບຟັງ. ເລືອກບັນຍາກາດທີ່ເໝາະສົມ. ເອົາໃຈໃສ່ຕໍ່ຜູ້ບັນຍາຍ. ສະແດງໃຫ້ເຫັນເຖິງຄວາມຕັ້ງໃຈຟັງ. ຮັບຟັງຂໍ້ມູນທັງໝົດຈົນຈົບ. ພະຍາຍາມທຳຄວາມເຂົ້າໃຈ. ຮັບປະກັນວ່າທ່ານເຂົ້າໃຈຂໍ້ມູນນັ້ນ, ເຂົ້າໃຈຂໍ້ມູນຂ່າວສານດັ່ງກ່າວນັ້ນຢ່າງເລິກເຊິ່ງ. ຮອບຮູ້ຂໍ້ມູນເພີ່ມເຕີມ, ພິຈາລະນາເບິ່ງວ່າຂໍ້ມູນດັ່ງກ່າວເປັນຄວາມຈິງບໍ່, ການປະເມີນຂໍ້ມູນນັ້ນ, ສື່ສານປະເມີນຜົນຂອງທ່ານກັບຜູ້ອື່ນ. ຮຽນຮູ້ໃນສິ່ງທີ່ຜູ້ບັນລະຍາຍຄາດຫວັງ. ຄຳນຶງເຖິງເວລາ ແລະ ຄວາມກະຕືລືລົ້ນຂອງທ່ານ. ຕັດສິນໃຈວ່າຈະເຮັດຫຍັງ. ການສື່ສານທີ່ບໍ່ເປັນຄຳເວົ້າ, ພາສາກາຍ. ພາສາກາຍມີຄວາມສຳຄັນຕໍ່ການສື່ສານຫຼາຍ. ມີຂໍ້ມູນ ແລະ ຂໍ້ຄວາມຫຼາຍຢ່າງທີ່ສາມາດສົ່ງຜ່ານການສະແດງອອກທາງໃບໜ້າ ແລະ ກິລິຍາທ່າທາງຂອງທ່ານ. ການແປຄວາມໝາຍຂອງການສື່ສານທີ່ບໍ່ແມ່ນຄຳເວົ້າ. ສົບຕາໃນຂະນະທີ່ເວົ້າ, ມີຄວາມໄມຕີຈິດ, ຫຼົບຫຼີກສາຍຕາ, ເຢັນຊາ, ການຕອດຫົວບໍ່ເຫັນດີນຳ, ການຕົບຫຼັງຄ່ອຍໆໃຫ້ກຳລັງໃຈ, ການເກົາຫົວແມ່ນສັບສົນ, ຍິ້ມພໍໃຈເຫັນອົກເຫັນໃຈ, ກັດສົບວິຕົກກັງວົນ, ການແກວ່ງຕີນຄ່ອຍໆວິຕົກກັງວົນຕື່ນເຕັ້ນ, ກອດແຂນໃຈຮ້າຍບໍ່ອະນຸມັດ, ການຍົກຄິ້ວບໍ່ເຊື່ອ ແລະ ຕົກໃຈ, ເຮັດຄິ້ວສົນບໍ່ເຫັນດີນຳ, ການບີບມືວິຕົກກັງວົນ, ການອຽງຕົວໄປຂ້າງໜ້າ, ຄວາມສົນໃຈ, ຄວາມໃສ່ໃຈ, ການນັ່ງເອື່ອຍຕັ່ງ, ເບື່ອ, ຜ່ອນຄາຍ, ນັ່ງຢູ່ຂອບຕັ່ງ, ກົດດັນ, ຕຶງຄຽດ, ປ່ຽນບ່ອນນັ່ງ, ການບໍ່ໄດ້ພັກຜ່ອນ, ລາງສັງຫອນບໍ່ປອດໄພ ແລະ ການສະແດງທ່າທາງທີ່ດີ, ມີຄວາມໝັ້ນໃຈຕົນເອງ. ພວກເຮົານຳໃຊ້ການສື່ສານແບບບໍ່ແມ່ນຄຳເວົ້າ ແລະ ເປັນສັນຍະລັກເພື່ອຊ່ວຍຕັດສິນບຸກຄົນອື່ນ. ພາສາກາຍມີຜົນດີຕໍ່ການສື່ສານເມື່ອເວລາທີ່ໃຊ້ມັນຊ່ວຍການເວົ້າຂອງເຮົາ, ເປັນຜົນເສຍໃນເວລາທີ່ເຮັດໃຫ້ຜູ້ອື່ນເກີດຄວາມສັບສົນ. ການກະທຳມີສຽງດັງກວ່າຄຳເວົ້າ. ລັກສະນະຂອງການສື່ສານທີ່ບໍ່ແມ່ນຄຳເວົ້າ. ພື້ນທີ່. ພື້ນທີ່ມີຜົນກະທົບຕໍ່ການສື່ສານໄດ້. ຄົນມີອຳນາດສູງມັກມີຫ້ອງການທີ່ກວ້າງໃຫຍ່ ແລະ ທຸກຄົນລ້ວນຕ້ອງການພື້ນທີ່ສ່ວນຕົວຂອງໃຜລາວ. ການບຸກລຸກເຂົ້າໄປພື້ນທີ່ຂອງຜູ້ອື່ນ ກໍສາມາດເຮັດໃຫ້ເກີດປະສົບການທີ່ບໍ່ດີຕໍ່ເຂົາເຈົ້າໄດ້. ພື້ນທີ່ອາດເປັນພື້ນທີ່ສ່ວນຕົວ ຊຶ່ງມີແຕ່ຄົນໃນຄອບຄົວ ຫຼື ໝູ່ສະໜິດເທົ່ານັ້ນທີ່ສາມາດເຂົ້າໄປໄດ້. ເມື່ອມີຄົນອື່ນເຂົ້າໄປກໍອາດໃຫ້ເກີດຄວາມຮູ້ສຶກໃນແງ່ລົບໄດ້. ພື້ນທີ່ຈະຂຶ້ນກັບສະຖານະການ, ບາງຄັ້ງໃຫຍ່ກວ່າ ແລະ ບາງຄັ້ງນ້ອຍກວ່າ. ການສຳຜັດ. ການສຳຜັດມີຄວາມກ່ຽວຂ້ອງກັບພື້ນທີ່ສ່ວນຕົວ. ຕາມຫຼັກການທົ່ວໄປ, ການສຳຜັດກັນອາດບໍ່ມີເລີຍໃນສະຖານທີ່ເຮັດວຽກ, ຍົກເວັ້ນການຈັບມືສະບາຍດີ ຫຼື ການຕົບຫຼັງເພື່ອສະແດງຄວາມໝັ້ນໃຈ. ຕຳແໜ່ງ ແລະ ທ່າທາງ. ຕຳແໜ່ງ ແລະ ວິທີການຢືນມີຄວາມໝາຍ. ການຢືນຢູ່ດ້ານຂ້າງນັ້ນໝາຍເຖິງການເຫັນດີເຫັນພ້ອມນຳ, ສ່ວນການຢືນເຊິ່ງໜ້າໝາຍເຖິງການບໍ່ເຫັນດີ ແລະ ການຄັດຄ້ານ. ຢ່າຈັດການສຳພາດແບບນັ່ງກົງກັນຂ້າມ, ຄວນຈັດຕັ້ງໃຫ້ຢູ່ໃນຕຳແໜ່ງ 90 ອົງສາ, ຕົວຢ່າງເຊັ່ນ ການຢືນຄ້ຳຫົວຄົນທີ່ນັ່ງຢູ່ ຫຼື ການຢືນຫຼັງຊື່ກັບຄົນຢືນຫຼັງກົງ. ຄົນທີ່ເວົ້າໄປນຳ, ຍ່າງໄປນຳ ສາມາດທຳການສື່ສານໄດ້ແຕກຕ່າງຈາກຄົນທີ່ຢຸດແລ້ວເວົ້າ. ການສະແດງອອກທາງສີໜ້າ. ການສະແດງອອກທາງສີໜ້າແມ່ນສາມາດຄວບຄຸມໄດ້ງ່າຍທີ່ສຸດ, ແຕ່ຈະສື່ສານອອກມາແຕກຕ່າງກັນ, ຊຶ່ງມັນສາມາດສະແດງອອກເຖິງຄວາມຄ່ອງແຄ້ວວ່ອງໄວ ແລະ ຂະນະດຽວກັນກໍສາມາດຕີຄວາມໝາຍນຳກັນໄປໄດ້ກັບການສື່ສານທີ່ເປັນຄຳເວົ້າ. ການເຄື່ອນໄຫວຂອງສາຍຕາ. ການສົບຕາສະແດງໃຫ້ເຫັນວ່າຜູ້ຟັງມີຄວາມສົນໃຈ, ແຕ່ຖ້າດົນເກີນໄປ ອາດໝາຍເຖິງວ່າທ່ານມີຄວາມຕ້ອງການທີ່ຈະສານສາຍສຳພັນເປັນສ່ວນຕົວ, ເຊິ່ງທ່ານຄວນຫຼີກລ່ຽງ, ບໍ່ວ່າຈະຢູ່ໃນບ່ອນເຮັດວຽກ ຫຼື ໂຮງຮຽນ. ຕາມປົກກະຕິແລ້ວ, ຜູ້ຟັງມັກຈະສົບຕາເຖິງຜູ້ບັນລະຍາຍຫຼາຍກວ່າ. ຜູ້ບັນລະຍາຍສາມາດຮັບຮູ້ໄດ້ທັນທີວ່າຜູ້ຟັງບໍ່ຕັ້ງໃຈ ຖ້າຜູ້ຟັງຫັນໜ້າໄປທາງອື່ນ. ການສະແດງທ່າທາງ. ທ່າທາງ ແລະ ການເຄື່ອນໄຫວຂອງຮ່າງກາຍ ມັກຈະມີຈຸດປະສົງ ແລະ ຄວາມໝາຍສຳຄັນຢູ່ ເຊັ່ນ ການຊີ້ບອກເຖິງທິດທາງ, ການຍົກມືຂຶ້ນເພື່ອເຕືອນການສະແດງທາງອາລົມ, ການເຄື່ອນໄຫວຫົວເພື່ອສະໜັບສະໜູນໃນການເວົ້າ. ມາດຕະຖານການສື່ສານແບບສ່ວນຕົວ, ເສື້ອຜ້າ ແລະ ເຄື່ອງແບບ. ເຄື່ອງແບບທີ່ທ່ານນຸ່ງໄປວຽກຄວນຈະເປັນລະບຽບຮຽບຮ້ອຍ ແລະ ເໝາະສົມຢູ່ຕະຫຼອດເວລາ. ເຄື່ອງແບບຄວນຈະເໝາະສົມກັບໜ້າທີ່ວຽກງານຂອງທ່ານ ແລະ ຕ້ອງເຂົ້າກັບໂຮງແຮມ. ຕ້ອງເກັບໄວ້ຮັກສາເປັນຢ່າງດີ. ຖ້າຫາກມີການຈີກຂາດ ຫຼື ເສຍຫາຍ ຕ້ອງປ່ຽນໂດຍທັນທີ. ການສື່ເຖິງພາບລັກຂອງທຸລະກິດ. ມາລະຍາດ. ມາລະຍາດແມ່ນມີຄວາມສຳຄັນເທົ່າທຽມກັບການນຸ່ງຖື. ແຂກມັກຈະປະທັບໃຈໃນຄວາມສຸພາບ, ພະນັກງານທີ່ມີການເບິ່ງແຍງໂຕເອງໄດ້ດີ. ຈັບມືເພື່ອທັກທາຍ ແລະ ການສື່ດ້ວຍສາຍຕາ. ຜົມຕ້ອງມັດໃຫ້ເປັນລະບຽບສະອາດ ແລະ ຫວີໃຫ້ຈົບງາມ. ການແຕ່ງໜ້າຄວນໃຫ້ເປັນທຳມະຊາດ ແລະ ບໍ່ເຂັ້ມຈົນເກີນໄປ. ເລັບມືຈະຕ້ອງຕັດ ແລະ ສະອາດຈົບງາມ. ພະນັກງານທີ່ບໍລິການຢູ່ໃນສ່ວນຂອງຫ້ອງອາຫານຈະບໍ່ອະນຸຍາດໃຫ້ທາເລັບເດັດຂາດ. ພະນັກງານຕ້ອງຮັກສາສຸຂະອະນາໄມຂອງຕົນເອງຢ່າງເຂັ້ມງວດ, ບໍ່ໃຫ້ມີກິ່ນໂຕ, ອາບນ້ຳ ແລະ ຖູແຂ້ວເປັນປະຈຳ, ຮັບປະກັນບໍ່ໃຫ້ຕີນເໝັນ. ທີ່ມີລັກສະນະທ່າທາງ ແລະ ການວາງໂຕທີ່ເໝາະສົມ, ສາມາດວາງເປັນແບບຢ່າງທີ່ດີໃຫ້ແກ່ພະນັກງານຜູ້ອື່ນ. ທ່າທາງທີ່ບໍ່ດີ ເຊັ່ນ ການເອື່ອຍອີງກັບເຄົາເຕີຕ້ອນຮັບ ອາດເຮັດໃຫ້ທ່ານນັ້ນເບິ່ງບໍ່ສຸພາບໄດ້. ບາງຄຳແນະນຳກ່ຽວກັບການສ້າງບຸກຄະລິກກະພາບ. ຕັດເລັບມືຂອງທ່ານໃຫ້ສັ້ນ. ໃຊ້ຄຣີມທາມືເພື່ອປົກປ້ອງບໍ່ໃຫ້ຜິວແຫ້ງ ແລະ ແຕກ. ໃຊ້ຖົງມືເພື່ອປົກປ້ອງຜິວ. ຖອດແຫວນອອກເພື່ອປ້ອງກັນການບາດເຈັບ ແລະ ປົກປິດບາດແຜດ້ວຍຜ້າພັນແຜທີ່ກັນນ້ຳໄດ້. ຖ້າຜົມຍາວ, ໃຫ້ມັດຜົມໄວ້ດ້ານຫຼັງ ຫຼື ໃສ່ໝວກຄຸມ. ນຳໃຊ້ຢາສະຫົວ ແລະ ຄຣີມນວດຜົມເປັນປະຈຳ. ຈັດຊົງຜົມຕາມຄວາມເໝາະສົມກັບໜ້າວຽກ ຫຼື ອາຊີບຂອງທ່ານ. ກວດສຸຂະພາບຂອງທ່ານເປັນປະຈຳ, ຮັບປະກັນວ່າທ່ານປາສະຈາກພະຍາດຕ່າງໆ. ສີແຂ້ວ ແລະ ຂັດແຂ້ວຢ່າງເປັນປະຈຳ, ອາບນ້ຳເປັນປະຈຳ. ຫຼີກລ່ຽງການກິນອາຫານທີ່ເຮັດໃຫ້ມີກິ່ນປາກ. ບໍ່ຄວນໃຊ້ເຄື່ອງປະດັບທີ່ສາມາດເຂົ້າໄປຕິດໃນເຄື່ອງຈັກໄດ້. ໃຊ້ເຄື່ອງປະດັບທຳມະດາ. ແຫວນສາມາດເປັນສາເຫດເຮັດໃຫ້ເກີດສານປົນເປື້ອນໃນອາຫານໄດ້. ໃຊ້ເຄື່ອງສຳອາງ ຫຼື ແຕ່ງໜ້າພຽງເລັກນ້ອຍ. ຮັບປະກັນການແຕ່ງໜ້າທີ່ເໝາະສົມກັບກາລະໂອກາດ ແລະ ສະຖານທີ່ເຮັດວຽກ. ໃຊ້ນ້ຳຫອມພຽງເລັກນ້ອຍເພື່ອຮັບປະກັນວ່າກິ່ນນັ້ນບໍ່ແຮງຈົນເກີນໄປ. ໃສ່ເຄື່ອງແບບທີ່ເໝາະສົມ ແລະ ຄົບຊຸດ. ຕ້ອງຮັບປະກັນວ່າເຄື່ອງແບບນັ້ນຖືກກັບຂະໜາດຂອງຕົວເອງ. ຮັບປະກັນວ່າປ້າຍຊື່ຂອງທ່ານສາມາດເບິ່ງເຫັນ ແລະ ອ່ານອອກໄດ້. ຮັບປະກັນວ່າເຄື່ອງແບບທີ່ທ່ານໃສ່ນັ້ນສາມາດເຄື່ອນໄຫວໄປມາໄດ້ງ່າຍ. ການໃຫ້ບໍລິການໃນສະຖານທີ່ທີ່ແຕກຕ່າງກັນ, ຄວາມແຕກຕ່າງທາງດ້ານວັດທະນະທຳ. ເນື່ອງຈາກການເພີ່ມຂຶ້ນຂອງນັກທ່ອງທ່ຽວທີ່ເຂົ້າມາໃນປະເທດລາວ ເປັນສິ່ງທີ່ສຳຄັນທີ່ຕ້ອງຮຽນຮູ້ເຖິງວັດທະນະທຳທີ່ແຕກຕ່າງກັນຂອງເຂົາເຈົ້າ, ເພື່ອວ່າທ່ານຈະສາມາດສະໜອງການບໍລິການທີ່ດີກວ່າ. ຄົນອາເມລິກາທັກທາຍສະບາຍດີດ້ວຍການຈັບມື ແລະ ສົບຕາກັນເມື່ອພົບກັນ. ຄົນອາເມລິກາມັກຈະໄດ້ຮັບຄວາມສົນໃຈເຊື້ອຊາດຂອງເຂົາເຈົ້າ, ເພາະພວກເຂົາຄາດຫວັງວ່າຄົນລາວຈະມີມະນຸດສຳພັນດີໃນເວລາທີ່ສົນທະນາກັນ. ຄົນອາເມລິກາມີຄວາມຊິນເຄີຍທີ່ຈະຕ້ອງໄດ້ຮັບການບໍລິການຕື່ມນ້ຳດື່ມຢູ່ເລື້ອຍໆ ກ່ອນທີ່ພວກເຂົານ້ຳຈະໝົດ. ດັ່ງນັ້ນ, ຄົນເຢຍລະມັນຍອມຮັບການສື່ສານແບບຕົງໄປຕົງມາໄດ້ ແລະ ພວກເຂົາຈະບໍ່ສົນໃຈໃນສິ່ງເລັກນ້ອຍ ຫຼື ການເວົ້າຈາສຸພາບໃນຂະນະທີ່ສົນທະນາກັນຢູ່. ພວກເຂົາອາດຈະບໍ່ເວົ້າ ຫຼື ໃຊ້ຄຳວ່າກະລຸນາ ຫຼື ຂອບໃຈ ຫຼາຍເທົ່າທີ່ຄົນຊາດອື່ນໃຊ້, ແຕ່ນີ້ກໍບໍ່ໄດ້ໝາຍຄວາມວ່າເຂົາບໍ່ມີມາລະຍາດ ຫຼື ບໍ່ສຸພາບ, ເພາະນີ້ແມ່ນສິ່ງທີ່ຄົນເຢຍລະມັນປະຕິບັດທົ່ວໄປ. ຄົນຍີ່ປຸ່ນທັກທາຍກັນດ້ວຍການກົ້ມຫົວລົງຢ່າງສຸພາບ, ບໍ່ຄວນແຕະຫຼັງເຂົາ ຫຼື ຢືນໃກ້ເຂົາຈົນເກີນໄປ. ບໍ່ຄວນເອີ້ນລູກຄ້າທີ່ເປັນຊາວຍີ່ປຸ່ນດ້ວຍຊື່ເທົ່ານັ້ນ, ເພາະເຂົາຈະຄິດວ່າເປັນການສະແດງຄວາມໃກ້ຊິດເກີນໄປ ແລະ ສະແດງໃຫ້ເຫັນເຖິງການຂາດຄວາມເຄົາລົບນັບຖືຕໍ່ເຂົາ. ໃຫ້ໃຊ້ຄຳວ່າ ຊານ ຫຼັງຈາກນາມສະກຸນຂອງລູກຄ້າ. ການຕອບສະໜອງໄດ້ຕາມຄວາມຕ້ອງການ ແລະ ຄຳຮ້ອງຂໍທີ່ເໝາະສົມ. ລັກສະນະການຍ່າງ ແລະ ພຶດຕິກຳ. ສະແດງຄວາມເຄົາລົບນັບຖືດ້ວຍການໃຊ້ຄຳວ່າທ່ານຊາຍ ແລະ ທ່ານຍິງ. ທ່ານຄວນຈະຍິ້ມ ແລະ ໃຊ້ເວລາໜ້ອຍໜຶ່ງໃນການທັກທາຍ. ການໄດ້ຮັບການບໍລິການຈາກພະນັກງານທີ່ເປັນກັນເອງ ແລະ ສຸພາບອ່ອນນ້ອມ. ໃຫ້ການບໍລິການທີ່ດີເລີດ ແລະ ສະໜອງຂໍ້ມູນພື້ນຖານ, ແຕ່ຈົ່ງຊອກຫາໂອກາດເພື່ອຈະໃຫ້ການຊ່ວຍເຫຼືອລູກຄ້າ. ຮັບປະກັນໃຫ້ສິ່ງອຳນວຍຄວາມສະດວກຕ່າງໆຢູ່ໃນສະພາບສະອາດຈົບງາມ ແລະ ເງົາເຫຼື້ອມ. ການກ່າວທັກທາຍລູກຄ້າດ້ວຍຊື່ເມື່ອທ່ານພົວພັນເຫັນເຂົາເຈົ້າ. ຮັບຟັງດ້ວຍຄວາມຕັ້ງໃຈເມື່ອລູກຄ້າຕຳໜິຕິຊົມ. ລູກຄ້າຈະໃຊ້ເວລາໃນການກິນເຂົ້າທ່ຽງໜ້ອຍກວ່າກິນເຂົ້າແລງ. ຄວນບໍລິການໃຫ້ທັນທີເມື່ອເຫັນວ່າບໍ່ມີແຂກຜູ້ອື່ນແລ້ວ. ການເພີ່ມຄຸນນະພາບຂອງການບໍລິການ. ຮູ້ລ່ວງໜ້າ, ເປີດຫູ ແລະ ເປີດຕາຂອງທ່ານເພື່ອລໍຖ້າໃຫ້ບໍລິການ. ສະໜອງຂໍ້ມູນກ່ຽວກັບສິ່ງອຳນວຍຄວາມສະດວກຕ່າງໆຂອງໂຮງແຮມ. ວາງຕົວໃຫ້ເປັນມືອາຊີບຢູ່ຕະຫຼອດເວລາ. ເຂົ້າໃຈໜ້າວຽກ ແລະ ໜ້າທີ່ຮັບຜິດຊອບຂອງທ່ານຢ່າງລະອຽດ. ສື່ສານຢ່າງຊັດເຈນ ແລະ ກະທັດຮັດ ໂດຍຮັບປະກັນວ່າທຸກຂໍ້ຄວາມຈະເປັນຄວາມລັບ. ສຶກສາກ່ຽວກັບສະຖານທີ່ທ່ອງທ່ຽວທີ່ສຳຄັນໃຫ້ລະອຽດ ເພື່ອທ່ານຈະບອກແຂກໄດ້. ເປີດປະຕູໃຫ້ແຂກ. ໃສ່ຮອຍຍິ້ມຂອງທ່ານລົງໄປໃນສຽງເວົ້າເວລາທີ່ທ່ານຮັບໂທລະສັບ. ແນະນຳສິນຄ້າ ແລະ ການບໍລິການ. ຖອກເຄື່ອງດື່ມໃຫ້ຖືກຈອກ ແລະ ຖືກພາຊະນະ. ຮັບຮູ້ເຖິງຄວາມບໍ່ເພິ່ງພໍໃຈຂອງລູກຄ້າ. ກ່ອນທີ່ລູກຄ້າຈະຕຳໜິຕິຊົມ, ພວກເຂົາເຈົ້າມັກຈະໃຫ້ສັນຍານໃນຮູບແບບທີ່ບໍ່ແມ່ນຄຳເວົ້າ ເຊັ່ນ ພະຍາຍາມເບິ່ງໄປຮອບໆເພື່ອໃຫ້ພະນັກງານສົນໃຈ, ເຮັດສີໜ້າແປກໆຫຼັງຈາກຊີມອາຫານ, ບໍ່ກິນ ຫຼື ຕັກຊີມອາຫານເລີຍ. ໄດ້ຍິນຄວາມບໍ່ເພິ່ງພໍໃຈຂອງລູກຄ້າແບບບັງເອີນ. ຫົກຂັ້ນຕອນຂອງການຮັບເອົາຄຳຕຳໜິຕິຊົມ. ການຟັງ. ຮັບທຸກຢ່າງທີ່ລູກຄ້າຢາກເວົ້າ. ການຍອມຮັບ. ຍອມຮັບບັນຫາ ແລະ ສາເຫດຂອງມັນ. ການຕອບຮັບ. ຕອບສະໜອງລູກຄ້າໂດຍອີງຕາມນະໂຍບາຍ, ແຕ່ໃຫ້ຢູ່ໃນກຳນົດທີ່ເໝາະສົມ. ການປະຕິບັດ. ລົງມືປະຕິບັດ. ລາຍງານ. ລາຍງານໃຫ້ຜູ້ຈັດການຊາບ ແລະ ການຕິດຕາມ. ປະກອບເອກະສານໃຫ້ຄົບຖ້ວນຕາມລະບຽບຂອງໂຮງແຮມ. ການສົ່ງຕໍ່ຄຳຕຳໜິຕິຕຽນທີ່ຍາກ. ຖ້າທ່ານບໍ່ສາມາດແກ້ໄຂບັນຫາດ້ວຍຕົນເອງ, ບຸກຄົນທີ່ເໝາະສົມ, ການສົ່ງຕໍ່ຄຳຕຳໜິຕິຊົມໃຫ້ກັບຄົນທີ່ເໝາະສົມກວ່າແມ່ນສິ່ງທີ່ດີທີ່ສຸດທີ່ທ່ານຄວນປະຕິບັດ. ການບໍ່ແຈ້ງຕໍ່ໃຫ້ແກ່ບຸກຄົນທີ່ເໝາະສົມເປັນທາງເລືອກທີ່ຜິດ. ເມື່ອບັນຫາເກີດຂຶ້ນ, ຄວນຈະຊອກຫາວິທີທາງແກ້ໄຂໂດຍທັນທີທັນໃດ. ບໍ່ຄວນພະຍາຍາມແກ້ໄຂບັນຫາດ້ວຍຕົນເອງຖ້າມັນເປັນບັນຫາທີ່ທ່ານບໍ່ປະສົບການຜ່ານມາ. ຮັກສາທັດສະນະຄະຕິທີ່ດີ. ທ່ານຕ້ອງພະຍາຍາມຮັກສາທັດສະນະຄະຕິທີ່ດີ ແລະ ການພົວພັນທີ່ດີງາມຕະຫຼອດເວລາ, ເພາະຈະສາມາດຊ່ວຍໃຫ້ຫຼີກລ່ຽງກັບການເກີດສະຖານະການທີ່ບໍ່ດີໄດ້. ຄວນລະມັດລະວັງ ແລະ ຫຼີກລ່ຽງພະນັກງານທີ່ນິນທາຫົວໜ້າ ແລະ ເພື່ອນຮ່ວມງານ, ລູກຄ້າທີ່ວິຈານພະນັກງານ ແລະ ຫົວໜ້າ, ຜູ້ທີ່ມັກເວົ້ານິນທາ ແລະ ແຜ່ກະຈາຍຂ່າວລືທີ່ບໍ່ດີຕ່າງໆ.